ໜຸ່ມແກ່ໄວ 50 ປີ ສ້າງສຽງຮືຮາ ໃຊ້ຂອງສະຫງວນ ລາກລົດຕຳຫຼວດໜັກ 2 ໂຕນ ເພື່ອການກຸສົນ. ຂ່າວຕ່າງປະເທດລາຍງານ, ຊາຍໄວ 50 ປີ ຈາກປະເທດອັງກິດ ສ້າງຄວາມຮືຮາໃຫ້ແກ່ຜູ້ພົບເຫັນ ຫຼັງຈາກອອກມາສະແດງຄວາມແຂງແຮງ ດ້ວຍການໃຊ້ອະໄວຍະວະເພດ ລາກລົດຕຳຫຼວດຝຣັ່ງ ທີ່ມີນ້ຳໜັກກວ່າ 2 ໂຕນ ໄປຕາມທາງໃນເມືອງຮາລິແຟັກ ມົນທົນເວສຢອກເຊຍ ປະເທດອັງກິດ ເພື່ອຮຽກຮ້ອງໃຫ້ສັງຄົມຫັນມາສົນໃຈບັນຫາມະເຮັງຕ່ອມລູກໝາກ ແລະ ການຫຍອກກັນໃນໂຮງຮຽນ. ຊາຍຄົນດັ່ງກ່າວມີຊື່ວ່າ ຈອນ ສະຕີເຟັນສັນ ອະດີດນັກມວຍ ແລະ ຜູ້ຊ່ຽວຊານດ້ານສິລະປະການຕໍ່ສູ້. ລາວໄດ້ໃຊ້ເຊືອກມັດອະໄວຍະວະເພດ ແລ້ວອອກແຮງລາກລົດ Renault Clio RS ເປັນໄລຍະທາງເກືອບ 40 ແມັດ. ນອກຈາກນັ້ນ, ລາວຍັງເພີ່ມຄວາມທ້າທາຍດ້ວຍການຈູດໄຟເຜົາຕົວເອງໃນລະຫວ່າງການຖ່າຍຄລິບ, ເຊິ່ງລາວຍອມຮັບວ່າຮູ້ສຶກເຈັບປວດສົມຄວນ, ແຕ່ກໍບໍ່ໄດ້ຮັບບາດເຈັບຮຸນແຮງ. ສະຕີເຟັນສັນເປີດເຜີຍວ່າ ຈຸດປະສົງຫຼັກຂອງການສະແດງສຸດຫວາດສຽວນີ້ ແມ່ນເພື່ອດຶງດູດຄວາມສົນໃຈໃຫ້ຄົນຫັນມາໃສ່ໃຈສຸຂະພາບຂອງຜູ້ຊາຍ, ໂດຍສະເພາະມະເຮັງຕ່ອມລູກໝາກ, ເຊິ່ງເປັນສາເຫດການເສຍຊີວິດອັນດັບຕົ້ນໆ ຫາກກວດພົບຊ້າ. ແພດແນະນຳວ່າ ຜູ້ຊາຍທີ່ມີອາຍຸແຕ່ 50 ປີຂຶ້ນໄປ ຄວນເລີ່ມກວດຄັດກອງຢ່າງເປັນປະຈຳ, ເພາະຫາກກວດພົບໄວ, ໂອກາດລອດຊີວິດມີສູງເຖິງ 99 ເປີເຊັນ. ນອກຈາກການສ້າງຈິດສຳນຶກແລ້ວ, ກິດຈະກຳໃນຄັ້ງນີ້ເປັນການລະດົມທຶນເພື່ອຊ່ວຍເຫຼືອອົງກອນ Ruddies Retreat ທີ່ຄອຍເບິ່ງແຍງ ແລະ ຊ່ວຍເຫຼືອຄອບຄົວຂອງເດັກນ້ອຍທີ່ເປັນໂລກມະເຮັງໃນປະເທດອັງກິດອີກດ້ວຍ.